ຍາດໂຍມທຸກຄົນເດີ ເຂົ້າມາທາງໃນພີ້ເດີ ມາຮັບສິນຮັບພອນ ຮັບພອນເນາະ ບໍ່ຕ້ອງຮັບສິນດອກ ມາຮັບພອນຈາກຄະນະຄູບາອາຈານ ຍາດຕິພີ່ນ້ອງເຂົ້າມາເບິດ ຫຍັບເຂົ້າມາໃນພີ້ ພາກັນຫຍັບເຂົ້າມາ. ມື້ນີ້ຄູບາອາຈານເອົາບຸນມາຝາກ ເອົາບຸນມາຝາກຍາດໂຍມ ຄອບຄົວ ລູກຫຼານ ຍາດຕິພີ່ນ້ອງຂອງແມ່ຕູ້ຈັນນວນ ສີປະເສີດ ກຽມນ້ຳຢາດພ້ອມເດີ. ໃຜມີນ້ຳຢາດກະກຽມ ດຽວນັ່ງເປັນລະບຽບຮຽບຮ້ອຍແລ້ວ ກ່ອນທີ່ຈະຮັບໃນການທີ່ພະສົງໄດ້ເຂົ້າມາສູ່ຕະກູນ ຍາດໂຍມກໍມີຄວາມເຫຼື້ອມໃສ ແລະ ມີສັດທາ ແລ້ວໃຫ້ອາຫານຕາມກຳລັງ ໃຫ້ທີ່ນັ່ງ ໃຫ້ທີ່ພັກ. ນອກຈາກນັ້ນ ພະສົງກໍຈະໄດ້ອະນຸເຄາະທຳມະ ກ່ອນທີ່ຈະສັນ ເປັນທຳນຽມ ເປັນວັດທະນະທຳຂອງພະເຈົ້າພະສົງໃນການເຂົ້າໄປສູ່ຕະກູນ. ເອົາ ໃນຂະນະນີ້ ຍາດໂຍມກະພ້ອມພຽງກັນເປັນທີ່ຮຽບຮ້ອຍ. ນິມົນພະອາຈານໃຫຍ່. ສາທຸກັບອອກຕົນຍາດໂຍມເດີ ບ້ານອີ່ຫຍັງນໍນີ້ນະ ລືມຮອດຊື່ບັດ ຮະ ບ້ານປາກງາວ ໂອ້ ບ້ານປາກງາວເດີ ກະແມ່ນພີ່ແມ່ນນ້ອງ ແມ່ນລູກແມ່ນຫຼານຂອງແມ່ຕູ້ຈັນນວນ ສີປະເສີດ. ມື້ນີ້ຄະນະພະເຈົ້າພະສົງ ຄູບາອາຈານໄດ້ມາຢ້ຽມມາຢາມ ຈຳນວນຫຼວງຫຼາຍອົງ ກໍຖືວ່າເປັນໂຊກດີລາບດີເດີ ໂຊກດີແລ້ວກໍລາບດີ ຊິໄດ້ເຮັດບຸນຕ້ອນຮັບຄູບາອາຈານ ບຸນເຈົ້າຄ້ຳບຸນເຈົ້າຊູ ໃຫ້ມີຄວາມສຸກຄວາມຈະເລີນ ໂຍໆຍິ່ງໆຂຶ້ນໄປ ເອີ້ນວ່າເອົາຄຳ 12 ປັນນາເນາະ ຍ້ອນບຸນນະເນາະ ຍ້ອນບຸນເນາະ ຍ້ອນວ່າມີບຸນ ຄູບາອາຈານຈຶ່ງມາຮອດມາເຖິງ ຈຶ່ງມາໂຜດມາຜາຍ ມາເອົາບຸນໃຫ້ ກໍຍ້ອນບຸນຫັ້ນແຫຼະ ຖ້າເຮົາບໍ່ມີບຸນກໍຊິບໍ່ເປັນອັນນີ້. ສະນັ້ນເມື່ອມີບຸນແລ້ວບຸນກໍຈະພັດທະນາຂຶ້ນ ຢູ່ໃນຈິດໃນໃຈເຮົາ. ຖ້າມີບຸນແລ້ວແນວດີກໍປ່ອງໃສວ່າຊັ້ນ ຖ້າພວກມີບຸນແລ້ວແນວຂີ້ຮ້າຍກໍຊິແລ່ນໂຮມ ເພິ່ນວ່າຊີ້. ດ້ວຍອຳນາດບຸນກຸສົນເດີ ທີ່ເຮົາເກີດມາເປັນມະນຸດ ເກີດເປັນຄົນນີ້ ກໍຍ້ອນບຸນເດ້ ຍ້ອນບຸນຍ້ອນກຸສົນທີ່ເຮົາເຮັດໃນອະດີດ ສົ່ງມາໃຫ້ເຮົາໄດ້ມາເປັນຄົນ. ເມື່ອມາເປັນຄົນແລ້ວກໍເປັນຄົນຮູ້ຜູ້ດີ ເປັນຄົນຈົບຄົນງາມ ມີຖານະດີ ມີສະຕິປັນຍາດີ ແລ້ວກໍໄດ້ເຮັດບຸນຕໍ່ອີກ. ຖ້າເກີດມາເປັນຄົນແລ້ວບໍ່ໄດ້ເຮັດບຸນນີ້ກໍຖືວ່າຂາດທຶນເດີ ພີ່ນ້ອງເຮົາຂາດທຶນ. ຖ້າວ່າເກີດມາເປັນຄົນແລ້ວໄດ້ເຮັດບຸນຕໍ່ ກໍຖືວ່າໄດ້ກຳໄລ ໄດ້ກຳໄລ. ແລ້ວເກີດຊາດໜ້າຊາດໃດກໍຊິໄດ້ເກີດມາເປັນຄົນອີກ ແລ້ວກໍຈະລ່ຳລວຍຮັ່ງມີ ມີທຸກສິ່ງທຸກຢ່າງຕື່ມອີກ. ການທີ່ອອກຕົນຍາດໂຍມໄດ້ຖວາຍເຂົ້ານ້ຳໂພຊະນາອາຫານແກ່ພະເຈົ້າພະສົງໃນມື້ນີ້ ຊິໄດ້ຫຍັງແດ່? ເພິ່ນບອກວ່າໄດ້ອາຍຸ ໄດ້ວັນນະ ໄດ້ສຸກ ໄດ້ຍົດ ໄດ້ຄວາມເປັນໃຫຍ່ ຫຼືວ່າໄດ້ສະຕິປັນຍາ. ແມ່ອອກໄດ້ຖວາຍອາຫານພະນະ ເທົ່າກັບໃຫ້ເພິ່ນໄດ້ໃຫ້ອາຍຸເພິ່ນໃຫ້ຍືນຍາວໄປ ໃຫ້ວັນນະໃຫ້ມີສີສັນວັນນະດີຂຶ້ນ ແລ້ວກໍໃຫ້ພະລະໃຫ້ກຳລັງເພິ່ນ ໃຫ້ມີເຫື່ອມີແຮງຢູ່ໃນສາສະໜາ ກຳລັງກາຍກຳລັງໃຈ ແລ້ວກໍພະລະກໍມີເຫື່ອມີແຮງ ສຸຂະກໍມີຄວາມສຸກ ໃຫ້ເພິ່ນມີຄວາມສຸກ ເພາະວ່າອາຫານສັນເຂົ້າໄປແລ້ວ ກໍຈະໄປລະງັບດັບທຸກຂະເວທະນາອັນເກົ່າ ແລ້ວກໍລະງັບທຸກຂະເວທະນາໃໝ່ທີ່ຈະເກີດຂຶ້ນ ແລ້ວກໍເປັນຄົນມີສະຕິປັນຍາ ຄິດອ່ານອີ່ຫຍັງກໍງ່າຍ. ຖ້າວ່າເຮົາບໍ່ໄດ້ສັນເຂົ້າ ບໍ່ໄດ້ກິນອາຫານ ສະຕິປັນຍາກໍຈະດັບໄປ. ສະນັ້ນເມື່ອໃຫ້ຫ້າຢ່າງນີ້ແລ້ວເນາະ ອອກຕົນຍາດໂຍມຈະໄດ້ອີ່ຫຍັງແດ່ລະ? ອອກຕົນຍາດໂຍມກໍຈະໄດ້ຄືກັນກັບພະເດ້ ຈະມີອາຍຸຍືນຍາວ ອາຍຸວັນນະ ຈະມີຜິວພັນວັນນະຈົບງາມ ສຸຂະກໍຈະມີຄວາມສຸກກາຍສຸກໃຈ ພະລະກໍຈະມີກຳລັງແຂງແຮງ ສະຕິ ແລະກໍດ້ານສະຕິປັນຍາກໍຈະສະຫຼຽວສະຫຼາດ ເປັນຄົນທີ່ເກັ່ງ ທັງເປັນຂອງມະນຸດ ເພິ່ນວ່າ ອັນເປັນຂອງມະນຸດພ້ອມ ແລະອັນເປັນຂອງທິບນຳ. ໝາຍຄວາມວ່າແມ່ອອກຈະໄດ້ ໄດ້ອາຍຸ ວັນນະ ສຸຂະ ແລະ ປັນຍາ ອັນເປັນຂອງມະນຸດ ແລະ ເປັນຂອງທິບ. ມາເກີດເປັນມະນຸດແລ້ວຍັງບໍ່ພໍເດີ ຈະໄດ້ໄປເກີດຢູ່ບົນສະຫວັນຊັ້ນຟ້າອີກ. ແລະກະແຄ່ນີ້ພໍບໍ່ ຍັງມີຮູບ ສຽງ ກິ່ນ ລົດ ສຳຜັດ ອັນເປັນທິບອີກ ອັນເປັນທິບຂອງມະນຸດ ອັນຮູບ ສຽງ ກິ່ນ ລົດ ສຳຜັດຂອງມະນຸດ ແລະ ຮູບ ສຽງ ກິ່ນ ລົດ ອັນເປັນທິບຂອງເທວະດາອີກ. ແລ້ວກໍຈະມີລາບຍົດສັນລະເສີນ ມີຄວາມສຸກ ມີອາຍຸ ວັນນະ ສຸຂະ ພະລະ ມີສະຕິ ມີປັນຍາ ມີສັດທາ ໄດ້ໂພຄະສົມບັດ ບໍລິວານສົມບັດ ທຳມະສົມບັດ ຮູບປະສົມບັດ. ກໍຂໍອານຸພາບບຸນກຸສົນທີ່ທ່ານທັງຫຼາຍໄດ້ຕັ້ງຈິດຕັ້ງໃຈເຮັດໃນມື້ນີ້ ກໍຂໍໃຫ້ບຸນນີ້ໄປຄ້ຳໄປຊູ ໃຫ້ຢູ່ດີມີແຮງເບິດທຸກຜູ້ທຸກຄົນ. ຄົນເຈັບກໍໃຫ້ຫາຍ ຄົນຊິຕາຍກໍໃຫ້ຊ່ວງໃຫ້ເຊົາ ບໍ່ໃຫ້ຕາຍ ໃຫ້ຫ້າວໃຫ້ຫັນ ໃຫ້ໝັ້ນໃຫ້ຍືນ ບໍ່ມີເຄາະ ບໍ່ມີເຂັນ ບໍ່ມີເວນ ບໍ່ມີໄພມາບຽດມາບຽນ ໃຫ້ຢູ່ຊຸ່ມຢູ່ເຢັນເປັນສຸກ ມີຄວາມສຸກກາຍສະບາຍໃຈ ປາສຈາກທຸກໂສກໂລກໄພໄຂ້ໜາວ. ຖ້າທ່ານທັງຫຼາຍຍັງວົນວຽນຢູ່ໃນສາກົນລະໂລກນີ້ ກໍຂຶ້ນຊື່ວ່າຄວາມທຸກໄຮ້ກິນໃຈ ລຳບາກຍາກຈົນ ຄວາມເປັນຄົນຈົນຊັບອັບ ຄວາມເປັນຄົນກຳພ້າອະນາຖາ ສິ່ງເຫຼົ່ານີ້ຢ່າໄດ້ປາກົດ ຢ່າໄດ້ມີແກ່ທ່ານທັງຫຼາຍ ໃຫ້ມີທຸກສິ່ງທຸກຢ່າງ. ທ່ານປາດຖະໜາສິ່ງໃດ ຕ້ອງການສິ່ງໃດ ກໍຂໍໃຫ້ໄດ້ເບິດທຸກສິ່ງທຸກຢ່າງ ໃຫ້ມີທຸກສິ່ງທຸກຢ່າງ ແລ້ວກໍເປັນຜູ້ມີສະຕິມີປັນຍາ ສາມາດຮູ້ແຈ້ງແທງຕະຫຼອດພະທຳຄຳສອນພະພຸດທະເຈົ້າ ແລ້ວກໍໃນທີ່ສຸດກໍຂໍໃຫ້ທ່ານທັງຫຼາຍໄດ້ພົ້ນທຸກ ເຖິງສຸກອັນໄພບູນ ຄືມັກຜົນນິບພານ ເບິດສູ່ທ່ານສູ່ຄົນເທີ້ນ. ສາທຸ ສາທຸ ສາທຸ. ຕໍ່ໄປກໍຮັບພອນຈາກຄະນະຄູບາອາຈານເດີ. ຍະຖາ ວາລິວະຫາ ປູຣາ ປາລິປູເຣນຕິ ສາຄະລັງ ເອວະເມວະ ອິໂຕ ທິນນາງ ອຸປະກັບປະຕິ ອິດຊິຕັງ ປັດຖິຕັງ ຕຸມຫັງ ຂິບປະເມວະ ສະມິດສະຕຸ ສັບເພ ປູເຣນຕຸ ສັງກັບປາ ຈັນໂທ ປະນະລະໂສ ຍະຖາ ມະນິ ໂຊຕິລະໂສ ຍະຖາ ຕິໂຍ ວິວັດຈັນຕຸ ສັບພະໂລໂຄ ວິນັດສະຕຸ ມາ ເຕ ພະວັດວັນຕະລາໂຍ ສຸຂີ ທີຄາຍຸໂກ ພະວະ ອະພິວາທະນະສີລິສສະ ນິດຈັງ ວຸດທາປະຈາຍິໂນ ຈັດຕາໂລ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ອາກາສິ ເມ ຍາຕິມິດຕາ ສະຂາ ຈະ ເມ ເປຕານັງ ທັກຂິນັງ ທັດສະ ປຸບເພ ກະຕະມະນຸດສານັງ ນະຫິ ລຸນນັງ ວະ ໂສໂກ ວະ ຍາ ວັນຍາ ປະລິເທວະນາ ນາທັງ ເປຕານະມັດທາຍະ ເອວັງ ຕິດທັນຕິ ຍາຕາໂຍ ອາຍັນຈະ ໂຄ ທັກຂິນາ ທິນນາ ສັງຄະມິ ສຸປະຕິດຖິຕາ ຣັດຕັງ ຫິຕາຍະ ສັດທານະ ໂສ ອຸປະກັບປະຕິ ໂສ ຍະຕິ ທຳໂມ ຈະ ອາຍັງ ນິທັດສິໂຕ ເປຕານະ ປູຊາ ຈະ ກະຕາ ອຸນາລະພາລັນຈະ ພິກຂຸນາມະນຸປະຕິນັງ ຕຸມເມຫິ ປຸນຍັງ ປະສຸດຕັງ ອະນາປະກັນຕິ ໂຍນິໂສ ປິນທະປາຕັງ ປະຕິເສວາມິ ເນວະ ທະວາຍະ ນະມັນທາຍະ ນະມັນດະນາຍະ ນະວິພູສະນາຍະ ຍາວະເທວະ ອິມັສສະ ກາຍັສສະ ສິດທິຍາ ຍາປະນາຍະ ວິຫິງສຸປະຣັດຕິຍາ ບຣະມະຈະລິຍານຸກະຫາຍະ ອິຕິ ປຸຣານັນຈະ ເວທະນັງ ປະຕິຫັງຄາມິ ນະວັນຈະ ເວທະນັງ ນະອຸປາເທສາມິ ຍາຕະຣາ ຈະ ເມ ພະວິດສັນຕິ ອະນະວັດສະຕາ ຈະ ພາສຸ ວິຫາໂຣ ຈາຕິ.